ພຸ້ນ ລຸ້ນລູກລຸ້ນຫຼານພໍໄດ້ໃຫ້ເບິ່ງວ່າຊັ້ນເຖາະ. ຊ່ວງເຮົາບໍ່ຢູ່ກໍມີລູກມີຫຼານ ມີໃຫ້ເບິ່ງຄັກແນ່ ມີຊື່ມີນາມຄັກແນ່ ພໍໄດ້ອ່ານໃຫ້ລູກໃຫ້ຫຼານເຫັນ ເປັນລາຍລັກອັກສອນໄດ໋ພີ່ນ້ອງ. ໃນນີ້ກໍຖືວ່າຄົບສູດ. ເກັບໄວ້ ເກັບໄວ້. ແລ້ວກະເລື່ອງສັງກະສີເນາະ ທີ່ເຮົາຊື້ກັນມານີ້ ພໍ່ແມ່ພີ່ນ້ອງ ດຽວຊິຂຶ້ນວິດີໂອໃຫ້ເບິ່ງ. ມື້ນີ້ກໍໄດ້ຊື້ສັງກະສີສີ່ແຜ່ນ ກັບຜ້າແມັກກະຈາດແດ່ສາມແຜ່ນ. ເພິ່ນກໍຢາກໃຫ້ໃສ່ອັນນີ້ນີ້ແຫຼະ ກະຕ໊ອບນ້ອຍ ກະຕູບນ້ອຍນີ້ແຫຼະ. ແຕ່ກ່ອນນີ້ມີແຕ່ຕົ້ນໄມ້ສູງຈະເລີນເທີນໄປແລ້ວ ພຸ້ນ ໄປຮອດພຸ້ນແຫຼະ. ເພິ່ນກະຫານລົງຕັດລົງລຽບຮ້ອຍແລ້ວນີ້. ປາດໂທ້ ຖືວ່າສຸດຍອດ ຍ້ອນຝີມືອ້າຍຫຼ້ານີ້ແຫຼະ ພໍ່ແມ່ພີ່ນ້ອງ. ເພິ່ນກະເຮັດເພື່ອຄອບຄົວໜັກ ເພິ່ນວ່າສ່ຳນີ້ເບົາໆບໍ່ ສ່ຳນີ້ເນາະ. ໂດຍ ເບົາໆຢູ່ສ່ຳນີ້ ສ່ຳນີ້ເບົາໆ ເພິ່ນວ່າ. ເຜົາຖ່ານແຮງໜັກກວ່ານີ້ ເພາະວ່າຢູ່ບ້ານເກີດເຈົ້ານີ້ ເຈົ້າຕັດໃຫຍ່ກວ່ານີ້ບໍ່ ຕົ້ນໄມ້? ໂດຍ. ໂອ້ ຕັດພວກໄມ້ແຖວ ໂອ້ ຢູ່ບ້ານເຮົາແຮງຂຶ້ນພູ ໂອ້ຍ ຫາເງິນຍາກອີກ ແຮງຍາກກວ່ານີ້ອີກ ແຮງຍາກກວ່ານີ້ ຂຶ້ນພູ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີ. ມື້ນີ້ກະມາຢ້ຽມຢາມຖາມຂ່າວທີ່ນ້ອງນົກນັ້ນແຫຼະພີ່ນ້ອງ. ສະບາຍດີເບິດສູ່ຜູ້ສູ່ຄົນ. ສະບາຍດີ. ໂດຍ ສະບາຍດີຕອນແລງໆ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ ດິນດອນຕອນຫຍ້າ ຫຼັງຈາກໄດ້ດິນແລ້ວກະຕັດຕົ້ນໝອກຕົ້ນໄມ້ແລ້ວແຫຼະເນາະ. ໂດຍ. ຜູ້ໃດຕັດໃຫ້? ຕັດເອງ. ເອົາ ທາງຜົວເຈົ້ານີ້ບໍ່? ໂດຍ. ໃຄຢູ່ຊັ້ນເນາະ ຕົ້ນໃຫຍ່ສ່ຳນັ້ນກະ ຫວ່ານເຂົາບໍ່ມາດຶງຊ່ອຍ? ໂດຍ. ຂໍເຫື່ອຂໍແຮງນຳຄົນໃນບ້ານນີ້ເນາະ. ໂດຍ. ໂອ້ ໃຄຢູ່ສະ ເພິ່ນມາຊ່ອຍຄົນລະໄມ້ຄົນລະມື ຍາດພີ່ນ້ອງທາງບ້ານນີ້ແຫຼະ ຂໍແຮງເຂົາ ຂໍແຮງນຳເພິ່ນໂດຍທີ່ບໍ່ໄດ້ຈ້າງເລີຍເນາະ. ໂດຍ. ດີຢູ່ພໍ່ແມ່ພີ່ນ້ອງ. ກໍຫຼາຍຄົນກໍ ຫ້ວຍ ເສຍດາຍຕົ້ນໄມ້ ເພິ່ນວ່າ ຕົ້ນໄມ້ອາຍຸຄືຊິຫຼາຍປີ ມັນຈຳເປັນເນາະ. ໂດຍ. ດິນມັນແຄບກໍຕ້ອງຕັດແດ່. ປີໜ້າກະ ປີໜ້າຟ້າໃໝ່ຈັ່ງວ່າກັນ. ຕົ້ນມະຂາມປູກເອົາຕົ້ນນ້ອຍໆກໍໄດ້ເນາະ ໄປປູກຢູ່ນາເອົາເນາະ. ໂດຍ. ໄປປູກນາພໍ່ນາແມ່ກໍພໍໄດ້ກິນຢູ່ດອກ. ແຕ່ວ່ານີ້ນີ້ບ້ານມັນແຄບ ແຄບກັນໄປພີ່ນ້ອງ ຄັນຊິປູກກໍຄືເຫັນນີ້ແຫຼະ ບ້ານມັນຕິດໆກັນ. ຄັນປູກຕົ້ນໄມ້ໃຫຍ່ເຂົາບໍ່ຢາກໃຫ້ປູກ ບໍ່ຢາກໃຫ້ມີພ້ອມເນາະ ດົນໄປຫາມີລົມມີອີ່ຫຍັງ ຫ້ວຍ ມັນຫັກທັບເຮືອນຜູ້ອື່ນແລ້ວ ໂທດຍອດ. ໂດຍ. ແຕ່ກ່ອນນີ້ແຖວນີ້ແຮ່ງມີຕົ້ນໝາກພ້າວຫຼາຍເນາະ. ໂດຍ. ແຕ່ກ່ອນນີ້ຕົ້ນໝາກພ້າວນີ້ ໂອ້ຍ ເຮືອນລະຫຼັງ ຫຼັງລະສີ່ຫ້າຕົ້ນໝົດເລີຍ. ພໍຫຼັງໆມານີ້ເຂົາກໍເລີ່ມຫານລົງຕັດຖິ້ມໃຫ້ພີ່ນ້ອງ. ນີ້ໆ ແຕ່ກີ້ກໍມີຕົ້ນມະຂາມ. ໂອ້ ຕົ້ນມະຂາມ. ໃຫຍ່ຄືກັນ. ໂອ້ ອັນນີ້ກໍໄດ້ຕັດອອກໝົດ. ຕາມອາຍຸການເນາະ ດົນໆໄປກໍມີການປ່ຽນແປງທຳມະດາ. ຕັດອອກແດ່ເພື່ອຢ້ານພາຍຸລົມຟ້າອາກາດປ່ຽນແປງ ລົມແຮງກະໂຊກ ມັນຫັກທັບເຮືອນຜູ້ນັ້ນຜູ້ນີ້ ອັນຕະລາຍພີ່ນ້ອງນະ. ໂດຍ. ໂອເຄ ເພິ່ນກໍຖືວ່າໄດ້ຕັດລຽບຮ້ອຍພີ່ນ້ອງ ຍັງເຫຼືອແຕ່ຂົນອອກໄປເນາະ. ໂດຍ. ຍັງເຫຼືອແຕ່ຂົນ ພວກທ່ອນນ້ອຍໆ ນ້ອຍໆ ສັ້ນໆ ທີ່ເພິ່ນຕັດເອົາໄປເຮັດ ໄປເຜົາຖ່ານບໍ່ບັດນີ້? ໂດຍ. ໂອ້ ມີແຕ່ຊິເອົາໄປເຜົາຖ່ານໄປພີ່ນ້ອງ ເພື່ອເອົາຕົວນັ້ນກໍໄປຂາຍຕໍ່ເນາະ. ໂດຍ. ໂອເຄ ໂອເຄ ດີ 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 ຖືວ່າຣີໄຊເຄິນ. ຖາມວ່າມັນກະບໍ່ຮູ້ມັນຊິໄດ້ເທົ່າໃດກໍບໍ່ຮູ້ແຫຼະ ແຕ່ກະດີກວ່າໄປຖິ້ມລ້າໆເນາະ. ໂດຍ. ເຫງົາມັນແກ່ນມັນກະເພິ່ນອາດຈະມີຫຼາຍແນວຊິໄປເຮັດດອກໄປພີ່ນ້ອງ. ມີແຕ່ຕົ້ນມະຂາມຕົ້ນດຽວຫັ້ນແຫຼະ ເຫຼືອນັ້ນກະຫ້ອງນ້ຳເພິ່ນກໍກົນອອກແລ້ວ. ກົນອອກເບິດແລ້ວ ມີແຕ່ດິນກະຊິ ເພິ່ນກະຊິປັບໃໝ່ໃຫ້ມັນພຽງໜ້ອຍໜຶ່ງແຫຼະພີ່ນ້ອງ. ກະຖ້າເບິ່ງຕາມ ຄວາມເປັນຈິງ. ບາງເທື່ອເພິ່ນອາດຈະປັບໃຫ້ຫຼາຍ ບາງເທື່ອເພິ່ນກໍບໍ່ໃຫ້ປັບ ກໍບໍ່ຮູ້ຄືກັນ. ແຕ່ແນ່ໆກໍຖົມຂຸມໃຫ້ມັນຄັກໆກ່ອນ. ໂດຍ ຖົມຂຸມໃຫ້ມັນ ຫ້ອງນ້ຳເພິ່ນກໍຍັງບໍ່ທັນໄດ້ໃຊ້ນະ. ຫ້ອງນ້ຳເປັນຫ້ອງນ້ຳທີ່ເຮັດຊື່ໆ ພີ່ນ້ອງ ເຮັດປະໄວ້ແບບບໍ່ໄດ້ມີຫຍັງ ບໍ່ໄດ້ໃຊ້ງານຊະວ່າຊັ້ນເຖາະ. ໂດຍ ຕັ້ງແຕ່ເຮັດມານີ້ຍັງບໍ່ເຄີຍໄດ້ອຶລົງຈັກເທື່ອ ເພາະວ່າເພິ່ນກໍບໍ່ມີເງິນຄືກັນ. ຫ້ອງນ້ຳນັ້ນກໍຫ້ອງນ້ຳລັດຖະບານເພິ່ນຊ່ອຍ ຊ່ອຍແຕ່ທໍ່ກັບ ສ້ວມມັນເນາະ. ໂດຍ ມັນກໍເລີຍບໍ່ມີເງິນເຮັດຕໍ່ ເພິ່ນກໍເລີຍບໍ່ໄດ້ເຮັດ ພີ່ນ້ອງ. ມື້ນີ້ກໍເລີຍ ເອົ້າ ບ່າວນົງກໍອັດອັນນີ້ມາໃຫ້ເພິ່ນ ພີ່ນ້ອງ ອັດໃບ ນີ້ໆ ໃບຕາດິນນີ້ແຫຼະ ໃບມອບກຳມະສິດທີ່ດິນນີ້ ພີ່ນ້ອງ ແບບອັດແຂງ ກັອບປີ້ແຂງ ອັດແຂງນັ້ນແຫຼະ ເພິ່ນວ່າ ພາສາລາວ ອັດແຂງ ແບບຖືກນ້ຳຖືກຫຍັງກະບໍ່ເປັນຫຍັງ. ເຫັນພໍ່ແມ່ພີ່ນ້ອງຄອມເມັນມາ ໄປອັດແຂງໃຫ້ເພິ່ນແດ່ ບາງເທື່ອອະນາຄົດ ບໍ່ແນ່ໃດ ບັດດົນໄປພຸ້ນ ລຸ້ນລູກລຸ້ນຫຼານພໍໄດ້ໃຫ້ເບິ່ງວ່າຊັ້ນເຖາະ. ຊ່ວງເຮົາບໍ່ຢູ່ກໍມີລູກມີຫຼານ ມີໃຫ້ເບິ່ງຄັກແນ່ ມີຊື່ມີນາມຄັກແນ່ ພໍໄດ້ອ່ານໃຫ້ລູກໃຫ້ຫຼານເຫັນ ເປັນລາຍລັກອັກສອນ ແມ່ນພີ່ນ້ອງ. ໃນນີ້ກໍຖືວ່າຄົບສູດ. ເອົ້າ ເກັບໄວ້ ເກັບໄວ້. ແລ້ວກະເລື່ອງສັງກະສີເນາະ ທີ່ເຮົາຊື້ກັນມື້ນີ້ ພໍ່ແມ່ພີ່ນ້ອງ ດຽວຊິຂຶ້ນວິດີໂອໃຫ້ເບິ່ງ. ມື້ນີ້ກໍໄດ້ຊື້ສັງກະສີສີ່ແຜ່ນ ກັບຜ້າໄມ້ກະຈາດແດ່ສາມແຜ່ນ. ເພິ່ນກໍຢາກໃຫ້ໃສ່ອັນນີ້ນີ້ແຫຼະ ກະຕ໊ອບນ້ອຍ ກະຕູບນ້ອຍນີ້ແຫຼະ ສ່ຳຊາໄດ້ເຮືອນ ເພິ່ນວ່າ ສ່ຳຊາໄດ້ເຮືອນນະ ພໍ່ແມ່ພີ່ນ້ອງ. ກໍເລີຍບ່າວນົງກໍອອກ ເອົາເງິນເຈົ້າຂອງອອກກ່ອນ ດຽວແມ່ເພິ່ນຊິໂອນມາໃຫ້ທີຫຼັງ ເພິ່ນວ່າ. ລາຄາກໍບໍ່ໄດ້ແພງດອກ ປະມານ 500,000 ນີ້ແຫຼະ ປະມານນີ້ນະ ເພາະວ່າສັງກະສີກໍແຜ່ນລະ 40 ບໍ 40 ສີ່ແຜ່ນ ຜ້າໄມ້ກະຈາດກໍ 90 ສາມແຜ່ນໄປພີ່ນ້ອງນະ ກະຊື້ນັ້ນນີ້ແດ່ ກໍເລີຍວ່າໃຫ້ເພິ່ນແອ້ມ ແຕ່ກໍຖ້າເພິ່ນວ່າງພຸ້ນແຫຼະພີ່ນ້ອງ ບັດເພິ່ນວ່າງຈາກວຽກຈາກງານ. ຊ່ວງນີ້ເພິ່ນກໍຍັງຕັດຟືນຕັດຂອນໄມ້ນັ້ນແຫຼະ ເຄຍພື້ນທີ່ດິນໃຫ້ມັນແລ້ວກ່ອນ. ບັດເພິ່ນວ່າງ ບັດເພິ່ນວ່າງເພິ່ນກໍເຮັດເອງດອກເນາະ. ໂດຍ ຄິດວ່າດົນບໍ່ຊິແລ້ວ ໂຕເຄຍພື້ນທີ່? ບໍ່ດົນດອກ. ງ່າໄມ້ນີ້ ບໍ່ດົນດອກ. ບໍ່ດົນດອກເນາະ. ໂດຍ ມັນລົ້ມແລ້ວບໍ່ດົນ. ມັນລົ້ມແລ້ວເນາະ. ໂດຍ ຖືວ່າຫາຍຫ່ວງແລ້ວ. ມັນລົ້ມແລ້ວຫາອົກແລ້ວ. ເນາະ. ໂດຍ ໂອ້ຍ ຂ້ອຍເຫັນຂ້ອຍກໍຍັງ ປາດໂທ້ ສູງກໍສູງເດີ. ຂະໜາດຕອນມັນລົງກໍໃຈຫາຍໃຈຂວ້ຳບໍ່? ໂດຍ ຢ້ານໄປທັບເຮືອນເຂົາເນາະ. ໂດຍ ບ່າວນົງກໍຍັງຮູ້ສຶກຜິດຢູ່ແທ້ພີ່ນ້ອງ. ຊື້ ນອນກາງຄືນກໍຄິດຕາມກົງໄມ້ ຈັກຊິລົງແນວໃດ ຄິດ. ໂອ້ ຍັງກາງຄືນນະເນາະ. ໂດຍ ຄ້າຍໆວ່ານອນນຳ ຄິດຫາວິທີເອົາລົງນຳ ຊິເອົາລົງທາງໃດເນາະ. ຫາກຜູ້ຫຍອກຜູ້ໃຫຍ່ອີກ. ເຂົາບອກມື້ເຊົ້ານີ້ກໍວ່າ ເອົ້າ ແນວໃດຈັ່ງຊິບໍ່ຕັດໄມ້ເອົາລົງ. ເຂົາວ່າຊິຂຶ້ນຕັດຢູ່ໃນເທິງ ບໍ່ ເຂົາວ່າລົກບັກແລ້ວນະ ບັກແລ້ວນະ ເຂົາວ່າ ບັກເຫງົາມັນໂລດ. ໂດຍ ໄປຂໍຢືມເຊືອກນຳເຂົາອີກ. ໂອ້ ແຕ່ກີ້ນະວ່າຊິໄປຊື້ໄມ້ກະຈາດສັງກະສີ ແລ້ວກໍຊື້ເຊືອກມານຳ. ໂດຍ ແຕ່ວ່ານ້ອງເພິ່ນວ່າ ໂອເຄ ບໍ່ເປັນຫຍັງ ທາງນີ້ ທາງບ້ານເພິ່ນກໍຢາກຊ່ອຍ ຢາກຊ່ອຍ ດຶງຊ່ອຍຫັ້ນແຫຼະ ເພິ່ນກໍເລີຍ ເອົ້າ ຫາຢືມເຊືອກເຂົານັ້ນແຫຼະ ແຕ່ວ່າກໍລົງໄປດ້ວຍດີເນາະ. ໂດຍ ໂອ້ຍ ຄັນມັນດຶງບໍ່ແຮງນະ ບະ ໄປຟາດເຮືອນເຂົານີ້ ໂອ້ຍ ພໍ່ເອີຍ ຈັກຊິວ່າຈັ່ງໃດເນາະ. ໂດຍ ຈາກດີໃຈຊິກາຍເປັນເສຍໃຈຕະຫຼອດຊີວິດ. ແມ່ນ ຂ້ອຍກໍຍັງຄິດ ໂອ້ຍ ກໍຈັ່ງວ່າແຫຼະ ເຮົາກໍ ເອີ້ນວ່າຄວາມຮູ້ເທົ່າໄມ່ເຖິງການນີ້ແຫຼະ ປະສົບການມັນຍັງໜ້ອຍໃນການຊື້ດິນ ກໍສ່ຳວ່າຊື້ດິນ ຊື້ແລ້ວກໍໃຫ້ ຍັງວ່າໃຫ້ອ້າຍກັບນ້ອງເພິ່ນລຳບາກຢູ່ ຕ້ອງໄດ້ຕັດ ຕ້ອງໄດ້ກົນ. ໂອ້ຍ ສ່ຳນີ້ກໍດີໃຈແລ້ວອ້າຍເອີຍ. ໂດຍ ບໍ່ເປັນຫຍັງດອກສ່ຳນີ້. ແຕ່ວ່າ ຂະໜາດເຜົາຖ່ານຍັງໜັກກວ່ານີ້ອີກ. ຂະໜາດເຜົາຖ່ານຍັງໜັກກວ່ານີ້ບໍ່? ໂດຍ ສາທຸແລ້ວອ້າຍເອີຍ. ໂດຍ ນີ້ກໍສາທຸແລ້ວ. ແຕ່ວ່າກໍ ແມ່ນຢູ່ ອັນນີ້ຍັງເບົາໆດອກນີ້. ອັນນີ້ເບົາໆບໍ່? ໂດຍ. ປ້າ ແຕ່ວ່າເຮົາເຫັນນີ້ບໍ່ໄດ້ເບົາເວີຍເນາະ ໜັກອີ່ຫຼີ. ດຽວຊິຂຶ້ນວິດີໂອໃຫ້ເບິ່ງເພິ່ນຕັດ ໂອ້ຍ ບໍ່ແມ່ນວ່າເລື່ອງງ່າຍໆ ເຮົາຜູ້ບໍ່ເຄີຍເຮັດນີ້ໜັກ ຜູ້ແມ່ຜູ້ເພິ່ນຊ່ອຍກໍເພິ່ນກໍຄິດໜັກຢູ່ ຈົນຊິວ່າໃຫ້ຈ້າງຄົນບໍ່ ໃຫ້ຄົນມາຊ່ອຍ ຈ້າງຄົນມາຊ່ອຍບໍ່ ແຕ່ວ່າທາງອ້າຍຫຼ້າເພິ່ນນີ້ວ່າ ໂອ້ຍ ຊ່ຳນີ້ບໍ່ເປັນຫຍັງ ຕັດເອງໄດ້ ບໍ່ເຖິງຂັ້ນຈ້າງ ເຖິງຂັ້ນເສຍເງິນປານນັ້ນດອກ ກໍວ່າຊ່ຳນີ້ເພິ່ນກໍດີອົກດີໃຈທີ່ເພິ່ນໄດ້ດິນແລ້ວ ໃຫ້ພີ່ນ້ອງ ດີໃຈແລ້ວ ຊ່ຳນີ້ກໍດີ. ເພິ່ນກໍຊ່ຳວ່າບໍ່ມີດິນເປັນຂອງເຈົ້າຂອງ ເພິ່ນມີດິນແລ້ວເພິ່ນກໍດີໃຈ ເພິ່ນກໍ ໃນບ້ານນີ້ໃຄແຕ່ວ່າເພິ່ນສາມັກຄີ ຂໍເຫື່ອຂໍແຮງເພິ່ນກໍມາ ມີແຕ່ວ່າອ້າຍນ້ອງກັນເນາະ. ໂດຍ. ຄັນຜູ້ອື່ນນີ້ວ່າກໍຍາກເຕີບ ເພາະວ່າກຸ່ມນີ້ກໍມີແຕ່ອ້າຍນ້ອງກັນເບິດ ພີ່ນ້ອງ. ໂດຍ. ແຖວນີ້ມີແຕ່ອ້າຍນ້ອງກັນເບິດ. ໂຕ ເອົາ ໄປພີ່ນ້ອງ ກໍຊິ ດຽວຊິໃຫ້ອ້າຍຫຼ້າພາໄປເບິ່ງໝ່ອງຕັດໄປ. ເຈົ້າຢູ່ນີ້ກໍໄດ້ ຊິໃຫ້ອ້າຍຫຼ້າພາພໍ່ແມ່ພີ່ນ້ອງໄປເບິ່ງໝ່ອງເພິ່ນຫານລົງແລ້ວ ຊອຍໝົດແລ້ວ. ນີ້ແຫຼະ ໝ່ອງເພິ່ນຢູ່ຊົ່ວຄາວໄວ້ພີ່ນ້ອງ. ກໍຊິໃຫ້ເພິ່ນໃສ່ສັງກະສີຄັກແນ່ ພາໄມ້ກະຈາດນຳ. ເອົາ ຊິຕັດພາບໄປທາງພຸ້ນຕໍ່ແພ້ພີ່ນ້ອງ. ເອົາ ພໍ່ແມ່ພີ່ນ້ອງ ຕັດພາບມາຢູ່ໝ່ອງນີ້ ບ່ອນທີ່ເພິ່ນຕັດແລ້ວນີ້ ປ້າດໂທ້ ແຕ່ກ່ອນນີ້ມີແຕ່ຕົ້ນໄມ້ສູງຈະເລີນເທີນໄປພີ່ນ້ອງ ພຸ້ນ ໄປຮອດພຸ້ນແຫຼະ. ເພິ່ນກະຫານລົງຕັດລົງລຽບຮ້ອຍແລ້ວນີ້ ປ້າດໂທ້ ຖືວ່າສຸດຍອດ ຍ້ອນຝີມືອ້າຍຫຼ້ານີ້ແຫຼະພີ່ນ້ອງ. ເພິ່ນກະເຮັດເພື່ອຄອບຄົວ ໜັກ ເພິ່ນວ່າຊ່ຳນີ້ເບົາໆບໍ່ ຊ່ຳນີ້ເນາະ? ໂດຍ ເບົາໆຢູ່ຊ່ຳນີ້ ຊ່ຳນີ້ເບົາໆ ເພິ່ນວ່າ ເຜົາຖ່ານແຮງໜັກກວ່ານີ້ ເພາະວ່າຢູ່ບ້ານເກີດເຈົ້ານີ້ ເຈົ້າຕັດໃຫຍ່ກວ່ານີ້ບໍ່ ຕົ້ນໄມ້? ໂດຍ. ໂອ້ ຕັດພວກໄມ້ແຖວ ໂອ້ ຢູ່ບ້ານເຮົາແຮງຂຶ້ນພູ ໂອ້ຍ ຫາເງິນຍາກອີກ ແຮງຍາກກວ່ານີ້ອີກ ແຮງຍາກກວ່ານີ້ ຂຶ້ນພູຂຶ້ນຜາຢ່າງດຽວ. ໂດຍ ຜູ້ມີກໍມີ ຜູ້ມີກໍຄືເຮົານີ້ແຫຼະ. ຂະໜາດອ້າຍສູ້ຊົນທົນມາປານນີ້ເນາະ. ໂດຍ. ແຕ່ກ່ອນນະເພິ່ນຢູ່ບ້ານພຸ້ນ ພໍ່ແມ່ພີ່ນ້ອງ ທາງເມືອງພີນພຸ້ນແຫຼະ ໂດຍທີ່ວ່າຍາກລຳບາກ. ເມືອງພີນບໍ່ແມ່ນຢູ່ໃນຕົວເມືອງເດ້ ນອກເມືອງພີນອີກ ຈັກກິໂລກໍບໍ່ຮູ້. ແມ່ນປະມານ ເພາະວ່າ 100 ປາຍຫຼັກແຫຼະບ້ານ ຈາກເມືອງພີນ ຈາກເມືອງພີນກັບບ້ານ. ປ້າດໂທ້ ມັນເຂດແບບຊົນນະບົດອີ່ຫຼີແມ່ນເພິ່ນນະ ແບບຢູ່ ແຕ່ວ່າເຂົາເອີ້ນວ່າເຂດເມືອງພີນ. ເອີ ມັນເປັນເຂດເນາະ ແບບສຸດເລີຍຫັ້ນແຫຼະ. ແຕ່ວ່າແຂວງສະຫວັນນະເຂດ. ແຂວງສະຫວັນຄືກັນ ແຕ່ວ່າເຂດເມືອງພີນ ແບບວ່າມັນ ອ້າ ໂຕ ບໍ່ຢາກຈະເວົ້າ 100 ແມັດກໍ 100 ກິໂລ ໃຫ້ພີ່ນ້ອງຄິດເບິ່ງ. ສະຫວັນນະເຂດຫາໝ່ອງນີ້ກໍຍັງ 80 ຫ່າງຈາກນີ້ອີກປະມານ 20 ກິໂລ ໄກອີ່ຫຼີແມ່ນພີ່ນ້ອງ. ແຖມຢູ່ເທິງພູຂຶ້ນຜາ ຂຶ້ນພູ ລົງພູ ຂຶ້ນພູ ລົງພູແລ້ວທາງບ້ານ. ຕັດໃຫຍ່ກວ່ານີ້ອີກເນາະ ສ່ຳພີ້ ຈັກວ່າສ່ຳພີ້ວ່າແຖວພູເນາະ. ໜາ 80 ພຸ້ນແຫຼະ. ປ້າດ ໜາແມັດກໍມີ. ຄຳວ່າໄມ້ທາງພຸ້ນມັນອຸດົມສົມບູນເນາະ ໄມ້ຫັ້ນເນາະ. ຢູ່ແຖວພູນະ ໄມ້ໃຫຍ່ເດ້ພີ່ນ້ອງ ແບບ ປ້າດໂທ້ ໜາແມັດ. ສ່ຳນີ້ຈັກໜາເທົ່າໃດສ່ຳນີ້? ໜາ 40 ໂອ້ ປາຍນີ້. ໂອ້ ໜາ 40 ສ່ຳນີ້ເນາະ. ໜາແມັດໃຫຍ່ກວ່ານີ້ເດ້ພີ່ນ້ອງ. ເພິ່ນກໍຍັງເຄີຍຕັດມາແລ້ວ ສ່ຳນີ້ກໍເລີຍວ່າເປັນງານເບົາຂອງເພິ່ນນະ. ໂຕ ພີ່ນ້ອງຄິດວ່າຈັ່ງໃດ? ບໍ່ຮູ້ວ່າໝ່ອງຊິປຸກເຮືອນ ຫຼືຊິວ່າຈັ່ງໃດກໍບໍ່ຮູ້ແຫຼະ. ນີ້ ເພິ່ນຊິເຄຍໝ່ອງນີ້ອອກໄປພີ່ນ້ອງ. ໂອ້ ງານໃຫຍ່ເລີຍ ທັງເບົານົງ ທັງອັນນີ້ແຫຼະ ຖືວ່າງານໃຫຍ່ງານຫຍາບເຕີບໄປພີ່ນ້ອງ. ຄືວ່າຈັ່ງຊັ້ນ ແບບວ່າ ປ້າ ເພື່ອຊິໄດ້ເຮືອນຫຼັງໜຶ່ງ ເພາະວ່າມັນບໍ່ມີໝ່ອງຊື້ແລ້ວໄປພີ່ນ້ອງ. ໝ່ອງນີ້ໝູ່ກໍວ່າແພງນີ້ໄປພີ່ນ້ອງ ໝ່ອງນີ້ ທີ່ຈິງໝ່ອງນີ້ຫັ້ນງາມ ແຕ່ວ່າໝູ່ວ່າແພງເກືອບຫຼັກ 5 ພຸ້ນແຫຼະ. ມັນຕິດທາງນີ້ເດ້ ພຸ້ນ ທາງພຸ້ນກໍມີແຕ່ຫຼັງງາມໆຢູ່. ຄັນທີ່ຈິງກໍໝ່ອງນີ້ແຫຼະງາມໄປພີ່ນ້ອງ ແຕ່ໝູ່ກໍບໍ່ຂາຍຖືກດອກ ຄິດວ່າເນາະ. ແຕ່ອັນນີ້ກໍຫຼັກ 25,000 ເພິ່ນກໍໃຫ້ສ່ຳນີ້ ແຖມຕົ້ນມະຂາມ ຕົ້ນໝາກພ້າວ ເພິ່ນກໍຕັດອອກເບິດ. ອະນາຄົດຢ້ານມັນລົ້ມທັບເຮືອນແຫຼະ ຄິດວ່າເຮືອນເພິ່ນກໍຍັງຊິຊ່ວງນີ້ແຫຼະ ເພິ່ນວ່າ. ພຸ້ນ ເສົາຫຼັກຕົວພຸ້ນ ເຂດພຸ້ນແຫຼະ ພີ້ ແມ່ນເບິດ ຈົນຮອດພຸ້ນໄປພີ່ນ້ອງ. ອັນນີ້ກໍຍ້ອນໃຄວ່າອ້າຍຫຼ້າເພິ່ນຊຳນານໃນການຕັດໄມ້ ຄັນຜູ້ອື່ນນີ້ ໂອ້ຍ ຄິດຍາກຢູ່ແມ່ນພີ່ນ້ອງ ຄິດຍາກ. ຈ້າງຜູ້ອື່ນນີ້ລະບໍ່ໄດ້ຈ້າງຈັກກີບຈັກໃດເລີຍ ຂໍເຫື່ອຂໍແຮງຍ້ອນບຸນຍ້ອນເພິ່ນອັນນີ້ອີ່ຫຼີແມ່ນພີ່ນ້ອງ ເພິ່ນເຂົາເຈົ້າມາຊ່ອຍ ເຂົາກໍເຫັນຄວາມທຸກຍາກຂອງເພິ່ນນີ້ແຫຼະ. ຍ້ອນອ້າຍຫຼ້າລາວກໍບໍ່ມີດິນດອນຕອນຫຍ້າ ເພິ່ນກໍວ່າສູ້ຊີວິດອີ່ຫຼີ ເຜົາຖອກເຜົາຖ່ານກໍຈົນມືດຳຄ້ຳແຫຼພຸ້ນແຫຼະ ຢູ່ນາເນາະ. ໂດຍ. ໂຕນີ້ກໍຊິໄປເຮັດເຜົາຖ່ານເລີຍເນາະ. ໂດຍ. ເອີ ໂຕນີ້ເພິ່ນຊິເອົາໄປເຜົາຖ່ານເບິດເລີຍພີ່ນ້ອງ ໂກນໄປກໍຫົວ ມື້ສອງມື້ບໍ່ໄດ້ ເພິ່ນໜັກອີ່ຫຼີເດ້ຕົ້ນອັນນີ້ນີ້ ໄມ້ມັນອັນນີ້ເນາະ ມັນໜາເດ້ຕົ້ນ. ເອີ ນີ້ແຫຼະພີ່ນ້ອງ ທີ່ດິນເພິ່ນ ພໍ່ແມ່ພີ່ນ້ອງວ່າ ວ່າຈັ່ງໃດ ກວ້າງຢູ່ບໍ່? ເອີ ລອງຄອມເມັນມາເບິ່ງ ກໍ 12 ຄູນ 12 ປະມານນີ້ແຫຼະ. ທາງລ່າງນະ 12 ທາງພຸ້ນກໍ 12 ທາງພຸ້ນກໍ 12 ແມ່ນພີ່ນ້ອງ ມີແຕ່ຂ້າງນີ້ແຫຼະ 11 ຜູ້ດຽວ. ເອີ ທາງນີ້ແຫຼະ 13 ທາງລຸ່ມ ທາງບ່າວນົງຢືນນີ້ 13. ນີ້ນະ ໄປພີ່ນ້ອງເອີຍ ເອົາ ມື້ນີ້ກະຊິສ່ຳນີ້ກ່ອນ ຖ້າມື້ໜ້າມື້ໃນມາອັບເດດກະຕ໊ອບນ້ອຍເພິ່ນ ເພິ່ນກະແລ້ວວຽກໂຕນີ້ແຫຼະ ເພິ່ນຈັ່ງມຸງ ຄິດວ່ານະ ເພາະວ່າເພິ່ນກະຄາວຽກຫຼາຍ ມີຜູ້ດຽວ. ເອີ ເອົ້າ ມື້ນີ້ກະຊິຈົບພຽງເທົ່ານີ້ແຫຼະອ້າຍ ຂອບອົກຂອບໃຈເດີ ໂອເຄ ສະບາຍດີ ສະບາຍດີ. ອ້າວ ໄປພີ່ນ້ອງ ບ່າວນົງກໍຊິໄດ້ອຳລາພາຈາກກ່ອນ. ເອີ ໄປ ເຮົາກໍໄດ້ເມືອກັນໄດ້ບາດນີ້. ນີ້ແຫຼະສະພາບດິນຂອງນ້ອງນົກອ້າຍຫຼ້າ ໄປພີ່ນ້ອງ. ນີ້ໝູ່ບ້ານເພິ່ນກໍເປັນແບບນີ້ແຫຼະ ເຮືອນຕິດກັນຕິດກັນເລີຍ ພີ່ນ້ອງ ຈະບໍ່ມີຮົ້ວ ເອີ ມີແຕ່ຮົ້ວອັນບາດານນີ້ແຫຼະ ຊິບໍ່ມີຮົ້ວອ້ອມແອ້ມ ແຕ່ອະນາຄົດກໍບໍ່ແນ່ເນາະ. ນີ້ສ່ວນຫຼາຍກໍຊິເປັນຈັ່ງຊີ້ ມີແຕ່ບ້ານໄມ້ເບິດ. ທາງພີ້ກໍຊິເປັນເຮືອນດິນແດ່ ຕາມພູມີເພິ່ນກໍຊິມີ ອັນນີ້ເພິ່ນກໍເຮັດດິນ ເຮືອນດິນ ຜູ້ບໍ່ມີກໍອາໄສເຮືອນແບບນີ້ກ່ອນ. ເອົາ ໃຫ້ພີ່ນ້ອງຊິຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ ພາຊົມບັນຍາກາດຕອນແລງໆ. ຂອບອົກຂອບໃຈ ຂອບພະຄຸນເດີ.